ກ່ອນຊິອອກໄປບ້ານນ້ອງຈັນທະນາກັບນ້ອງພິນ ພີ່ນ້ອງເອີຍ. ໃນຕອນນີ້ກໍມີພະອາຈານສອງອົງເນາະ ເພິ່ນເດີນທຸດົງມາ ພີ່ນ້ອງເອີຍ. ສາວໜູນາກັບທີມງານກໍເລີຍວ່າພາກັນແວະໃສ່ບາດກ່ອນ ພີ່ນ້ອງເອີຍ, ໃສ່ບາດພະສົງເພິ່ນເນາະ ມາບິນທະບາດ ພີ່ນ້ອງເອີຍ, ແລ້ວຈັ່ງໄດ້ໄປບ້ານນ້ອງຈັນທະນາກັບນ້ອງພິນ ພີ່ນ້ອງເອີຍ. ກໍຖືວ່າເປັນມື້ທີ່ວ່າມື້ສັນວັນດີເນາະ, ມື້ນີ້ເປັນມື້ທີ່ວ່າສິນດັບແດ່ ພີ່ນ້ອງເອີຍ, ກໍເລີຍວ່າໄດ້ມີພະອາຈານເພິ່ນສອງອົງເດີນທຸດົງມາເນາະ. ກໍເລີຍໃສ່ບາດເບີກບຸນເບີກຊັບກ່ອນ ພີ່ນ້ອງເອີຍ. ຂໍອານິສົງຜົນບຸນນີ້ກ່ອນເນາະ ນຳພະອາຈານເພິ່ນ ພີ່ນ້ອງເອີຍ ກັບບ່າວຊາຍ ແລ້ວກະທີມງານເນາະ ຕາມສາຍທາງກ່ອນ ພີ່ນ້ອງເອີຍ. ທີ່ວ່າເພິ່ນເດີນມາກະແຕ່ທາງໄກພຸ້ນແຫຼະ ພີ່ນ້ອງເອີຍເນາະ. ຈັກໜ່ອຍຈັ່ງຊິໄດ້ເຂົ້າໄປທາງບ້ານນ້ອງເພິ່ນຕໍ່ ພີ່ນ້ອງເອີຍ. ຄູ່ຫູຄູບາເພັດ. ເດີ ໂອ້ ຈ່ອຍເນາະ ຄູບາເນາະ. ເປີດພາບມາມື້ນີ້ ພີ່ນ້ອງເອີຍ ກະຢູ່ທີ່ບ້ານນ້ອງຈັນທະນາ ຫຼືວ່ານ້ອງພິນເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ, ບ້ານກະດອນໃໝ່. ຫຼັງຈາກທີ່ວ່າມື້ກ່ອນໜ້ານີ້ເນາະ ທີ່ວ່າສາວໜູນາກັບທີມງານມາອັບເດດຊີວິດຄວາມເປັນຢູ່ຂອງນ້ອງເພິ່ນ ພີ່ນ້ອງເອີຍ. ມາມື້ນີ້ກໍໄດ້ມາຢ້ຽມຢາມນ້ອງເພິ່ນອີກຄັ້ງ ພີ່ນ້ອງເອີຍ. ຫຼັງທີ່ວ່າມື້ວານນີ້ເນາະ ພາຍຸຖະຫຼົ່ມ ພີ່ນ້ອງເອີຍ ຢູ່ທີ່ເຂດລາວໃຕ້ ລ່າສຸດກໍຄືຢູ່ທີ່ໝູ່ບ້ານກັນດອນ ພີ່ນ້ອງເອີຍ ທີ່ວ່າທາງພີ່ໆນ້ອງໆເພິ່ນເນາະ ໃຫ້ຂໍ້ມູນມາ ພີ່ນ້ອງເອີຍ ວ່າພາຍຸຖະຫຼົ່ມ ພີ່ນ້ອງເອີຍ ເຮັດໃຫ້ຕົ້ນໄມ້ຫັກໃສ່ເຮືອນຂອງພໍ່ແມ່ປະຊາຊົນຢູ່ທີ່ໝູ່ບ້ານກັນດອນນີ້ແຫຼະ ພີ່ນ້ອງເອີຍ. ແຕ່ສາວໜູນາກໍບໍ່ທັນໄດ້ໄປເບິ່ງຕົວຈິງ ພີ່ນ້ອງເອີຍ, ໄດ້ຍິນແຕ່ທາງ FC ເພິ່ນບອກເນາະ. ແຕ່ວ່າມື້ນີ້ສາວໜູນາກໍຊິໄດ້ມາຫາທາງນ້ອງຈັນທະນາເພິ່ນກ່ອນເນາະ ເພາະວ່າມີງົບທາງດ້ານຂຸດສ້າງຫ້ອງນ້ຳໃຫ້ນ້ອງເພິ່ນ ພີ່ນ້ອງເອີຍ. ມື້ນີ້ກໍມາກັບບ່າວຊາຍສອງຄົນ ພີ່ນ້ອງເອີຍ ມາເບິ່ງ ຕິດຕາມເບິ່ງເນາະ ວ່າ ໂອ້ ເນາະ ກ່ອນອື່ນກະກາບຫັນໜ້າຫັນຕາມາທາງພີ້ກ່ອນເນາະ. ກາບທັກທາຍສະບາຍດີເດີເນາະ ພໍ່ໆແມ່ໆ FC ສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາຄືເກົ່າຄືເດີມ ພີ່ນ້ອງເອີຍ. ໂອ້ ເດັກນ້ອຍຍ່າງມາຕັ້ງແຕ່ງ ພາກັນຂາຍຫຍັງເດເນາະ? ຂາຍຫຍັງລະ? ຂາຍໝາກຖົ່ວດິນ. ໂອ້ ຖົ່ວດິນຕົ້ມແລ້ວບໍ່ນີ້? ແລ້ວ. ຖົງເທົ່າໃດ? 10. ຖົງ 10 ພັນ. ໂດຍ. ຫາເງິນເພື່ອຫຍັງນີ້ລະ? ຊື້ຫຍັງ? ຊື້ຂະໜົມບໍ່ ຫຼືຊື້ຫຍັງ? ຊື້ຂອງກິນ. ຊື້ຂອງກິນ. ໂດຍ. ອ້າຍນ້ອງຄືກັນໝົດບໍ່ນີ້? ເຮືອນຫຼັງດຽວບໍ່? ບໍ່ ອັນນີ້ອ້າວ. ນີ້ອ້າວ. ໂດຍ. ຜູ້ນ້ອຍເດ? ນ້ອງ. ຜູ້ນ້ອຍນີ້ນ້ອງເຈົ້າບໍ່? ໂດຍ. ຖືວ່າຜູ້ນີ້ນີ້ເຮືອນຕ່າງເນາະ. ໂດຍ. ຜູ້ນີ້ນີ້ເຮືອນຫຼັງດຽວເນາະ. ພີ່ນ້ອງເອີຍ ຄືຕາກແດດ ບໍ່ຮ້ອນບໍ່ລູກ? ຮ້ອນ. ຫືມ ຮ້ອນ. ພີ່ນ້ອງເອີຍ ຊື່ຈັ່ງໃດ? ຊື່ຈັ່ງໃດລະ? ແອັກ. ແອັກ. ໂດຍ. ນາງແອັກ ຮຽນຫ້ອງໃດລະ? ປ.3. ຮຽນຫ້ອງ ປ.3 ແລ້ວ. ຜູ້ນ້ອຍນີ້ເດ ຊື່ຈັ່ງໃດ? ຣິວ. ຮະ? ຣິວ. ຣິວ. ໂດຍ. ປາດເຈົ້າ ຊື່ນີ້ ຮຽນຢູ່ບໍ່ລະເຈົ້າ? ຮຽນ. ຮຽນຫ້ອງໃດ? ຮຽນຫ້ອງປະກຽມ. ໂດຍ. ຜູ້ນີ້ເດ ຊື່ຈັ່ງໃດ? ອວຍ. ອວຍ. ໂດຍ. ຊື່ເຂົາຮຽນດອກ ໄດ້ຮຽນບໍ່? ຮຽນ. ຮຽນຫ້ອງໃດ? ປ.3. ໂອ້ ມ.3 ເລີຍນີ້ ສົມເປັນອ້າຍໃຫຍ່ເນາະ ຫ້ອງ ມ.3 ຮຽນຢູ່ກັບບ້ານນີ້ເລີຍບໍ່ ມ.3 ກະ? ໂດຍ. ມີຮອດຫ້ອງ ມ.3 ຫ້ອງ ມ.4 ພຸ້ນບໍ່ ຢູ່ໃນບ້ານນີ້? ພີ່ນ້ອງເອີຍ ເດັກໆເພິ່ນ ມາ ເອື້ອຍຊິເອົາຊ່ອຍ. ຜູ້ນີ້ຖົງໜຶ່ງບໍ່? ຜູ້ນີ້ຖົງໜຶ່ງ ພີ່ນ້ອງເອີຍ. ຕົ້ມເປື່ອຍດີຢູ່ບໍ່? ມັນບໍ່? ມັນ. ໝາກຖົ່ວດິນ ບໍ່ແມ່ນມັນ. ມາອີ່ຫຼ້າ ເຈົ້າອີກຖົງໜຶ່ງ ເອົາຊ່ອຍເຈົ້າອີກເດີ. ອາຊອຍ ພີ່ນ້ອງເອີຍ ເພາະວ່າເອື້ອຍເພິ່ນກັບນ້ອງ ເອົາຖົງໜຶ່ງ ແລ້ວກໍອາຊອຍເພິ່ນອີກຖົງໜຶ່ງ ພໍດີເປັນເທົ່າໃດນີ້? 20 ພັນບໍ່? ພີ່ນ້ອງເອີຍ ມາຢ້ຽມບ້ານນ້ອງຈັນທະນາກັບນ້ອງພິນ ພີ່ນ້ອງເອີຍ ມາພໍ້ນ້ອງໆເພິ່ນຂາຍໝາກຖົ່ວດິນ ພີ່ນ້ອງເອີຍ ກໍເລີຍວ່າເອົາຊ່ອຍນ້ອງເພິ່ນເນາະ. ອ້າວ ຖືກຄົບບໍ່ເຈົ້າ? ຄົບບໍ່? ຄົບບໍ່? ຄົບເສີຍ ພີ່ນ້ອງເອີຍ. ນີ້ບໍ່ ໃບນ້ອຍນີ້ເນາະ ເອົາໃບໃຫຍ່ເລີຍບໍ່ເນາະ? ພີ່ນ້ອງເອີຍ ມີບໍ່ໃບນ້ອຍ ເປັນຕາມີບໍ່? ບໍ່ມີ. ມີແຕ່ໃບໃໝ່ໂລດຕິບັດນີ້. ອ້າວ ນັບເບິ່ງຮອດບໍ່ 10 ພັນ ນັບເບິ່ງແຮງ. ຄົບບໍ່? ຄົບ. ຂອບໃຈເດີ. ເອີຍ ຖືວ່າອຸປະກອນເຄື່ອງເຮືອນນ້ອງເພິ່ນກໍມາຄົບແລ້ວເນາະ. ເສົາ ພີ່ນ້ອງເອີຍ ສອງ ສີ່ ຫົກ ເຈັດເສົາ ຮຽບຮ້ອຍ. ໄມ້ລໍຖ້າແຕ່ວ່າມື້ຫ້າງຂຶ້ນເນາະ ແຕ່ຍັງລໍຖ້າໜ້າທາງຊ່າງເພິ່ນ ພີ່ນ້ອງເອີຍ ເພາະວ່າເພິ່ນກໍບໍ່ທັນໄດ້ແລ້ວທາງນັ້ນເນາະ. ໂອ້ ມື້ນີ້ ພີ່ນ້ອງເອີຍ ບໍ່ແມ່ນແລ້ວແລ້ວບໍ່ຈັກເດ. ສົງໄສຄືແລ້ວໄດ໋ນີ້ ພີ່ນ້ອງເອີຍເນາະ. ບ່າວສາຍ ສະບາຍດີເດີ. ສະບາຍດີເດີພີ່ນ້ອງ. ໂດຍ ສະບາຍດີ. ໂດຍ ນ້ອງພິນ ວ່າຊິມາຂຸດຫ້ອງນ້ຳກັບບ່າວສາຍມື້ນີ້ ພີ່ນ້ອງເອີຍ. ເພາະວ່າທາງທີມງານເພິ່ນມາມື້ວານນີ້ເນາະ. ວ່າຂຸດຫ້ອງນ້ຳ ພີ່ນ້ອງເອີຍ. ຖືວ່ານ້ອງພິນ ນ້ອງຈັນທະນາເພິ່ນເຮັດຮຽບຮ້ອຍແລ້ວນີ້ ມື້ດຽວ ມື້ດຽວ. ໄດ້ນ້ອງຈັນທະນາໄປໃສແລ້ວ? ໂອ້ ພຸ້ນ ນ້ອງຈັນທະນາເພິ່ນຂີ່ລົດຖີບ ພີ່ນ້ອງເອີຍ. ມາເບິ່ງຫ້ອງນ້ຳໂອເຄຢູ່ບໍ່? ມາຕວດສອບເດີ ເຈົ້າຂອງນີ້ ຫ້ອງນ້ຳນີ້ໂອເຄແລ້ວບໍ່? ເປັນຫ້ອງນ້ຳ ຄຸມຫ້ອງນ້ຳ ຄຸມຫ້ອງນ້ຳ. ກິນຂະໜົມ ກິນຂະໜົມ. ອ້າວ ບ່າວສາຍ ສອບຖາມ ໃຫ້ຂ້ອຍສອບຖາມ ກັບນ້ອງເພິ່ນ. ຖາມໄດ້ ນີ້ມານັ່ງນີ້ ມານັ່ງໃກ້ໆນີ້ລະ. ຫຍັບເຂົ້າມາໃກ້ໆ ສ່ຳໝໍລຳແລ້ວເດ້ນີ້ເນາະ. ຢ້ານຕົກບໍ່? ເອົ້າ ຢ້ານຕົກອີກບໍ່? ຖືວ່າ ເຮັດຫຍັງນີ້? ຮະ? ເຮັດຫ້ອງນ້ຳ. ບາງຢ່າງວ່າເຮັດຫຍັງ ບາງຢ່າງວ່າ ເຮັດຫຍັງ? ເຮັດຄຸມບໍ່? ອໍ ຄຸມຫຍັງ? ຄຸມຫຍັງລະ? ຄຸມຖ່າຍ. ເຮັດຫ້ອງນ້ຳ. ດີໃຈບໍ່ລະ ທີ່ວ່າຊິໄດ້ຫ້ອງນ້ຳແລ້ວ? ດີໃຈ. ເຮືອນຍັງບໍ່ທັນເຮັດ ເຮັດຫ້ອງນ້ຳໄວ້ກ່ອນ ສະບາຍ. ໂດຍ ສະບາຍ ເພາະວ່າຖ້າປວດຈັກຊິໄປທາງໃດແລ້ວນີ້. ແມ່ນ ປ່າຢູ່ເນາະ ແຕ່ກໍວ່າມັນເປັນປ່າໄກ ພີ່ນ້ອງເອີຍ. ບໍ່ເປັນໄປ ມີແຕ່ຫົວຫ້າວ. ມີແຕ່ຫົວ ມີແຕ່ຫ້າວເລີຍເນາະ. ສົມມຸດນ້ອງປວດຖ່າຍທາງໃດນ້ອງໄປ? ອ້າວ ບ່າວສາຍໃຫ້ທາງນ້ອງໄປເລີຍທັງສອງ ໝາກສະດິນ ຍ້າຍກັນເດີຫຼາເດີ. ໃຫ້ນ້ອງໆນຸ່ງໆກິນນຳກັນ ນ້ອງພິນ ນ້ອງຈັນທະນາ ຂອງຝາກຂອງຕ້ອນມື້ນີ້. ຂອບໃຈ. ໂດຍ. ເອົ້າ ໝາກຖົ່ວດິນ ຖົ່ວດິນ ເພາະວ່າເຫັນນ້ອງເພິ່ນພາກັນຍ່າງເລາະມາ. ໂດຍ ຂາຍໝາກຖົ່ວດິນ ສາມຄົນເພິ່ນໝ່ອງໜຶ່ງ. ເຈົ້າເນາະ ມື້ນີ້ກິນແລ້ວບໍ່ເຂົ້າທ່ຽງນີ້ລະ? ຍັງບໍ່? ຍັງ. ເຂົ້າເຊົ້າ ເຂົ້າເຊົ້າກິນແລ້ວ. ເຂົ້າເຊົ້າກິນແລ້ວ. ໄດ້ຫຍັງກິນ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ແກງໜໍ່ໄມ້. ນ້ອງ ແກງໜໍ່ໄມ້ ເພິ່ນໄປເອົາແຕ່ໜໍ່ໄມ້. ຖືວ່າແບ່ງກັນກິນເນາະ. ໂດຍ. ໃຫ້ຢູ່ໃກ້ກັນ ແບ່ງກັນກິນສະບາຍ. ສະບາຍ. ວ່າຊິມາຂຸດຫ້ອງນ້ຳພັດແລ້ວນີ້ໄດ້ນີ້ ຄືໄວແທ້ ບໍ່ ຄືຂຸດໄວແທ້. ໃຜຂຸດໃຫ້? ແມ່. ໂອ້ ຖືວ່າສົມຄວາມຕັ້ງໃຈຂອງນ້ອງເພິ່ນຢາກໄດ້ອີ່ຫຼີເດ້ນີ້ເນາະ. ເຫັນທີມງານເພິ່ນມາຂຸດໜ້ອຍໜຶ່ງ. ໂດຍ ມາມື້ນີ້ແລ້ວແລ້ວ. ບ່າວໂກ້ ບ່າວໂກ້ກັບບ່າວອານົງມາຂຸດ ພີ່ນ້ອງເອີຍ. ບ່າວໂກ້ມາເທື່ອໃດກໍເຈີແຕ່ຫ້ອງນ້ຳ. ຕ່າງຫ້ອງນ້ຳເດ້. ໄປທາງໃດກໍເຈີຫ້ອງນ້ຳ ລຸຍຕະຫຼອດ ບ່າວໂກ້ເຮົາ. ລຸຍຕະຫຼອດ ລຸຍງານຕະຫຼອດ. ຕອນນັ້ນກໍເຮືອນນ້ອງກະເດີຍ ເຈີແຕ່ຫ້ອງນ້ຳ ນ້ອງສາລີ ບ່າວໂກ້ວ່າ ໂອ້ ໄປທາງໃດກໍຫ້ອງນ້ຳ ໄປທາງໃດກໍຫ້ອງນ້ຳ. ຢູ່ໃສກໍພໍ້ແຕ່ຫ້ອງນ້ຳເນາະ. ໂດຍ ວ່າໄປທາງໃດກໍຕ້ອງໄດ້ເຮັດຫ້ອງນ້ຳ. ຖືວ່າເດີນທາງຄັ້ງແລກແລ້ວນະ ຮັບໂຊກໂລດ. ເຊົ້າໂມງສົ່ງວານນີ້ບໍ່? ເທິງເສົາ ພີ່ນ້ອງ ໃໝ່ໆເດ້ ກົບມາໃໝ່ໆເລີຍ. ກົບມາໃໝ່ໆ ເລື່ອຍໃໝ່ໆເລີຍເນາະ. ຈະຖ້າ ລໍຖ້າຊ່າງບາກແລ້ວບັດນີ້. ເປັນນອນບໍ່ມື້ຄືນນີ້? ຫຶ? ບໍ່. ຝົນຕົກແຮງວານນີ້. ພາຍຸເຂົ້າບໍ່? ນ້ອງພິນ ຄືວ່າເປັນບໍ່ນອນ ນ້ອງພິນ? ນ້ອງພິນກໍຄືກັນ ນ້ອງຈັນທະນາກໍຄືກັນ ຍັງໃກ້ກັນ. ໂດຍ. ນ້ອງຈັນທະນາ. ໝໍຈັກໂມງ ຊ່ວງຈັກໂມງພາຍຸມາວານນີ້? ບໍ່ຮູ້ ບໍ່ກ້າ ບໍ່ກ້າຫຼິ້ນໂທລະສັບເນາະ. ກະວ່າປະມານວ່າຈັກໂມງ ຈຳວ່າຊິວ່າເຮົາເຄີຍອັນນີ້ຫັ້ນ ໄດ້ບໍ່ ປະມານວ່າ 4 ໂມງ ປະມານນັ້ນບໍ່? 2-3 ໂມງ. 2-3 ໂມງນີ້ບໍ່? 2-3 ໂມງ. 2-3 ໂມງ ລົມແຮງໄດ໋ ລົມ. ຄືໄດ້ ແຕ່ວ່າເຊິ່ງແຕ່ເຊົ້າເຮືອນນ້ອງພິນຍັງບໍ່ແລ້ວ ເຮືອນນ້ອງຈັນທະນາແຮງຕ່ຳ. ໂດຍ. ແຕ່ມັນລົມໄປເບື້ອງນີ້ເບື້ອງນີ້ ເດ້ ສັງກະສີຈົນອອກມາຢູ່ນຳເອື້ອຍ. ໂດຍ. ພາກັນຮ້ອງ ເປັນຕາຢ້ານອີ່ຫຼີ ອອກກໍບໍ່ກ້າອອກ ນັ່ງເບິ່ງຢູ່ຫັ້ນ. ແລ້ວເຮືອນນ້ອງຈັນທະນານີ້ຢູ່ກໍຍັງ ມັນຕ່ຳເນາະ. ຢ້ານວ່າຢ້ານກັນໄປເອງລຸ່ມເດ້. ແຕ່ເຮືອນ ສ່ອງໄປສ່ອງມາ. ມີແຕ່ຖ້າເຮືອນນ້ອງຈັນທະນາແລ້ວ ຢູ່ນຳນ້ອງຈັນທະນາ ເວລາລົມນະ ເວລາບໍ່ມີລົມກໍ ໂດຍ. ນ້ອງພິນນີ້ຍັງບໍ່ທັນມີຫຍັງ ມີແຕ່ເງິນສົມທົບຈາກອັນນັ້ນ ອ້າຍບ່າວອານົງ 2,000 ບາດ ຖືກຢູ່ລ້ານປາຍ. ກໍຊິເຮັດຫຍັງກໍບໍ່ທັນເປັນ ມີແຕ່ລໍຖ້າເບິ່ງເຮືອນນ້ອງຈັນທະນາແລ້ວ ມີສົມທົບ ບາງທີໄດ້ສົມທົບເຮືອນນ້ອງພິນອີກ ຍັງບໍ່ທັນຮູ້ນະ ອະນາຄົດ. ໂດຍ. ຄືວ່າມື້ວານນີ້ບໍ່ ຄືວ່າເຫັນທາງ FC ເພິ່ນວ່າລົມແຮງ ພາຍຸອີ່ຫຍັງແຫຼະ ຕົ້ນໄມ້ຫັກໃສ່ເຮືອນບໍ່? ໂດຍ. ຢູ່ໃນໝູ່ບ້ານນີ້. ເຮືອນໃຜ? ເຮືອນພວກບາຍຸຫັ້ນນະ ຊື່ບາຍຸ. ຊື່ແບ້ວ. ໃນເຮົາກໍບໍ່ຮູ້ແລ້ວ. ເຮົາກໍບໍ່ຮູ້ເນາະ. ຄືນ້ອງຈັນທະນານີ້ບໍ່ໜາວບໍ່ ໃສ່ເສື້ອ ຫາກບໍ່ແມ່ນເຮືອນພີ່ເຮືອນນ້ອງຫັ້ນຕິ ບໍ່ໄດ້ຖືກັບແບບພີ່ນ້ອງບໍ່? ຖືແຕ່ເຮືອນເຂົາເອງ. ໂອ້ຍ ໃສ່ເສື້ອກະ ນ້ອງກໍຍິນເຂົາເລົ່າມາ. ໝໍ ບໍ່ໄດ້ມາເຫັນມາເບິ່ງນຳ. ຄິດຮອດລູກອ້າຍບໍ່ໄດ້ມາມື້ວານນີ້. ເຫັນບໍ່ ອ້າຍມາມື້ວານນີ້ ມື້ວານນີ້ຕົກຄັນໄດເຮືອນບໍ່ໄດ້ມາ. ກຽມຊິມາ ບ່າວສາຍຕົກຄັນໄດເຮືອນ ວານນີ້ເລີຍບໍ່ໄດ້ມາ ແຕ່ວ່າ ຕົກຄັນໄດເຮືອນເອງ ຫງາຍທ້ອງປະງາງວານນີ້. ກຽມກັນຊິມາແລ້ວ ວ່າຄາບແລງຊິມາ ຊິມາຂຸດນີ້ແຫຼະ ພາດຕົກຄັນໄດເຮືອນ. ຟ້າວໂພດເດ້ ເບື້ອງໜຶ່ງກໍປັ້ນເຂົ້າ ເບື້ອງໜຶ່ງກໍຈັບຕີນໄກ່. ເບື້ອງໜຶ່ງກໍກະຕິບເຂົ້າ. ວ່າຊິກິນເຂົ້າແລ້ວຊິພາກັນອອກມາ ຫຼັງຈາກຝົນຕົກຫັ້ນແຫຼະວ່າຊິອອກມາ. ເພາະວ່າມື້ວານນີ້ຝົນຕົກເນາະ. ນີ້ກໍຕອນເຊົ້ານີ້ກໍຕົກລິນເລີຍຢູ່ເນາະ. ກຳລັງວ່າມື້ອ່າງນີ້ພີ່ນ້ອງເອີຍ ຂຸດຂຸມນີ້ກໍແຂ່ງຝົນເລີຍບໍ່? ແຂ່ງເລີຍ. ໂດຍ. ບໍ່ແຮງປານໃດ ໄດ້ຢູ່. ເພາະວ່າມັນບັງຕົ້ນນຳແດ່ເນາະ. ມີເລີຍນ້ຳ. ມີ. ພໍດີຂຸດບໍ່ໄດ້ ພໍດີ ຮຽບຮ້ອຍ 2 ແມັດພີ່ນ້ອງເອີຍ ຫ້ອງນ້ຳເພິ່ນ ສີ່ປອກ ອ້າຍເພິ່ນວ່າ ສີ່ປອກບໍ່? ໂດຍ. ສີ່ປອກ ຖືວ່າຖ່າຍກໍ ດົນເຕີບແຫຼະສ່ຳນີ້. ສ່ຳສອງປອກສາມປອກຍັງດົນເນາະ. ກໍຊິໄດ້ຢູ່ປະມານ 6-7 ປີກວ່າພຸ້ນແຫຼະ ບ່າວສາຍ. ກວ່າ ກວ່າໄດ້ ກໍເປັນ 10 ພຸ້ນເນາະ. ສີ່ປອກ ຢາກວ່າ ຊົ່ວ 30 40 ພຸ້ນແຫຼະ. ຈົນວ່ານ້ອງຈັນທະນາເປັນສາວພຸ້ນແຫຼະ. ຢ່າວ່າເປັນສາວ ດີບໍ່ດີເອົາຜົວຍັງບໍ່ເຕັມ. ກິນຫຍັງຕອນເຊົ້າ? ໂອ້ ລືມຖາມເລີຍ ຖາມເລີຍເນາະ. ບ່າວສາຍລົງຕົກກັນໄດ ສະໝອງເລີເຮືອນ. ບໍ່ໜາວບໍ່ນີ້? ບໍ່ໜາວ ໃສ່ເສື້ອ. ບໍ່ໜາວ ໃຄຢູ່ມັນຮ້ອນເນາະ ຢ່າມັນຮ້ອນ ຖາມເບິ່ງ. ແບບວ່າ ມັນຮ້ອນ ມັນແບບຝົນມັນຕົກແຫຼະ ມັນຮ້ອນ ແດດມັນເອົາ. ອາວຸດເພິ່ນ ອາວຸດຂຸດ ຈົກກັບສຽມເນາະ ຫຍັງເອີ້ນວ່າສະແລັງເນາະ. ເອີ ສະແລັງນີ້ຂຸດໄດ້ຢູ່ ສະແລັງອັນນີ້. ຊິມາຂຸດນະມື້ນີ້ ແຕ່ວ່າບໍ່ທັນນະ. ບໍ່ທັນ ບໍ່ໄດ້ ຊ່ວຍຫຍັງຊັ້ນເດ້ນີ້ມານີ້. ເອີ ຖືວ່ານ້ອງເພິ່ນລວດເລັວທັນໃຈ. ນີ້ຈັ່ງວ່າສົມຄວນຢາກໄດ້ເນາະ ບ່າວສາຍເນາະ. ບໍ່ລໍຖ້າທີມງານອີກ ນ້ອງເພິ່ນເຮັດເລີຍບັດນີ້. ເອີ ບໍ່ລໍຖ້າ. ມີແຕ່ຖ້າພໍ ລໍເບິ່ງແຫຼະ ເພາະວ່າງົບທາງໃດ ຮູ້ບໍ່? ຮູ້ບໍ່ວ່າປອກນີ້ງົບທາງໃດ? ບໍ່ຮູ້ເລີຍ. ບໍ່ທັນຮູ້. ຖືວ່າອ້າຍເພິ່ນບໍ່ທັນໄດ້ບອກບໍ່? ອ້າຍບ່າວອານົງບໍ່ທັນໄດ້ບອກບໍ່? ຢ້ານບໍ່ທັນມີງົບ ບາງທີ ທັນມີງົບ ງົບທີ່ຂຸດໄວ້ກ່ອນກໍມີ. ແມ່ນບໍ່? ແຕ່ວ່າຂຸດໄວ້ກ່ອນ ເພື່ອມີງົບກໍ ເພື່ອມີງົບ ເຮັດເລີຍນະ ສະບາຍ. ມັນສຳລັບແລ້ວເຮົາມານີ້ມັນກໍບໍ່ມີຫຍັງທີ່ອັນນັ້ນເດ້. ໂດຍ. ມີຫຍັງໃຫ້ນ້ອງເພິ່ນເຮັດນະ. ໂດຍ. ຈັກຊິເຮັດຫຍັງ. ຖືວ່າປອກ ເຂົ້າມາແຕ່ລະເທື່ອກໍບໍ່ຈັກຊິເຮັດ. ປອກວິດທີ່ປອກໜຶ່ງຊ່ວງກ່ອນນີ້ລາຄາເທົ່າໃດບໍ່ ບ່າວສາຍ? ບໍ່ຮູ້ເດ້ ບໍ່ເຄີຍຊື້. ບໍ່ທັນໄດ້ຖາມເພິ່ນເນາະ. ປອກຍັງບໍ່ຮູ້ ປະມານຢູ່ ປະມານແສນນີ້ລະ. ຄືຊ່ວງທີ່ວ່າເອື້ອຍຊື້ດົນແລ້ວ ຊ່ວງນັ້ນຫັ້ນມັນຖືກຢູ່ປອກໜຶ່ງ ປອກລະແສນ ປອກໜຶ່ງ 150,000 ແຕ່ມັນກໍຊິມອງວ່າອີງຕາມຂະໜາດບໍ່ເນາະ. ມັນມີຂະໜາດ ຂະໜາດປະມານຢູ່ແມັດ 5 ຫຼືວ່າແມັດ 1 ນີ້ນະ. ແມັດຄູນ 50 50 ເຊັນ ນີ້ກໍແມັດ 1. ມັນກໍມີຕາມຂະໜາດ ຂະໜາດແມັດ 5 ກໍມີ ໃຫຍ່ເດ້ຕົວແມັດ 5. ແມ່ນ. ມັນກວ້າງ. ສ່ຳບ້ານນ້ອງອັນນັ້ນ ນ້ອງລອຍເນາະ. ໄດ້ບໍ່ ນ້ອງລອຍນີ້? ແມັດຄູນ 50. ແມັດຄູນ 50 ບໍ່? ນ້ອຍ ນ້ອຍສຸດນະ. ນ້ອຍສຸດບໍ່ຫັ້ນ? ເອີ ນ້ອຍ ຕົວໃຫຍ່ຫັ້ນ ໂອ້ ໃຫຍ່ ຈົ່ມໄປຢາກຂຶ້ນໄດ້ສີ່ຄົນ. ບໍ່? ຕົວໃຫຍ່. ຫາກ ອັນຫ້ອງນ້ຳນ້ອງເພິ່ນນີ້ກັບຫ້ອງນ້ຳນ້ອງລອຍນີ້ ຄືວ່າໂຕທີ່ວ່າຂຸດນີ້ ຫ້ອງນ້ຳນ້ອງລອຍຂຸດກວ້າງກວ່າເນາະ. ກວ້າງກວ່າ. ເອີ ເຫັນບໍ່ ເຮົາມັນຍັງເຫຼືອຫຼາຍ ເຮົາຖົມ ເອີ ຍັງເຫຼືອຫຼາຍ. ຫາກແຕ່ວ່າຕອນເວລາທີ່ວ່າເຮົາເອົາລົງນີ້ງ່າຍ. ງ່າຍ. ເອີ. ກໍມັນກໍຍາກຄືກັນ ແບບວ່າມັນກວ້າງຫັ້ນນະ ມັນຢາກວິງວັກວິງວັກ. ເອີ. ຖ້າມັນແຄບມັນກໍ ມັນໄດ້ຈັງຫວະເລີຍ. ມັນລົງໄປເລີຍ ຄ່ອຍລົງເລີຍໄດ້. ມັນກວ້າງ ນີ້ກໍຍັງໄດ້ຖົມອີກ. ຂຸດແລ້ວຍັງໄດ້ຖົມ. ມີແຕ່ລໍຖ້ານະ ລໍຖ້າປອກ ອັບເດດທາງນ້ອງເພິ່ນ ຂຸດກໍແລ້ວແລ້ວບັດນີ້. ຂຸດກໍແລ້ວ ຈັກຊິເຮັດຫຍັງ. ນັ່ງແຍງແລ້ວເນາະຫຼານເນາະ. ວ່າຂຸດ ຄືນນີ້ນີ້ຝັນຫຍັງຄືນນີ້? ຝັນບໍ່ວ່າມື້ນີ້ນີ້ປອກວິດຊິມາຮອດບໍ່ ຫຼືບໍ່? ບໍ່ຮູ້. ເອີ. ແຕ່ບໍ່ຮູ້ເນາະ ນະ ມີແຕ່ບໍ່ຮູ້ ບໍ່ຮູ້. ແລ້ວຮຽບຮ້ອຍເບິດແລ້ວຕິເສັງນີ້? ເບິດແລ້ວ. ຮູ້ແລ້ວບໍ່ວ່າຜົນກວດວ່າອອກມາວ່າຈັ່ງໃດ? ຂຶ້ນບໍ່ຫຼືຕົກ? ເວລາທີ່ວ່າເສັງນີ້ ເຮົາເສັງນີ້ ເຮົາຂຶ້ນບໍ່ຫຼືວ່າເຮົາຕົກ? ຕົກ. ຕົກ. ຫວາຍ ແນວໃດຄືຕົກ? ຊິບໍ່ໄດ້ຮຽນຫ້ອງເກົ່າບໍ່ ຄັນຕົກນີ້? ຮະ? ຢູ່ ເຊິ່ງຊ່ວງນີ້ກະຢູທູບ ແມ່ນ ຢູທູບນັ້ນຍາກແຫຼະຖ່າຍດຽວນີ້. ຊິຖ່າຍແຕ່ເຈົ້າຜູ້ດຽວກະບໍ່ຢາກໄດ້ເລີຍດຽວນີ້. ກໍຊິຖ່າຍແຕ່ເດັກນ້ອຍຫັ້ນນະ ມັນຕ້ອງມີແບບ ຄືມີນ້ອງພິນຢູ່ນຳອີກນະ. ສ່ຳນ້ອງພິນນີ້ໄດ້ ຖ່າຍນ້ອງຈັນທະນາຜູ້ດຽວກະ ມັນຢາກຜິດກົດນະດຽວນີ້ ກົດຢູທູບ ນະ ກົດເພິ່ນມາແຮງ ຊຸມື້ ນີ້ມາແຮງ ຊ່ອງປິວບາງຄົນກະ ແຕ່ວ່າຖ່າຍເດັກນ້ອຍ ເຂົາສ່ຳອາຍຸ 17 18 ແບບຄົນໃຫຍ່ໆໄດ້. ກໍຄືນ້ອງຈັນທະນານີ້ຕ້ອງໃຫ້ໄດ້ນັ່ງຢູ່ນຳກັນ. ນັ່ງຢູ່ຫັ້ນກໍໄດ້ລູກ. ມາຢູ່ນຳກັນປາກ ຕົກເດ້ ມັນກະໄດ້ຖ່າຍ ແລ້ວຄອມເມັນກໍໄດ້. ເນາະ ບໍ່ມີຫຍັງນະ ມັນ ຈັກຊິວ່າຫຍັງ ຕໍ່ໃຫ້ເອື້ອຍໜູນາແລ້ວ ບໍ່ໄດ້ເຂົ້າມາມື້ວານນີ້ພວກອ້າຍກໍ ຂ້າພະລາດມື່ນ. ນີ້ກໍຍັງເຈັບຢູ່ ເຈັບຕາມ ປວດຕາມ ບໍ່ໄດ້ລົງຄລິບເລີຍ ມື້ວານບໍ່ມີຄລິບລົງເລີຍ ໄດ້ມາຫານ້ອງ ວ່າຊິມາຫານ້ອງ ນ້ອງເພິ່ນກໍບອກຢູ່ ມາເຕັມທີ່ເລີຍ ນ້ອງຈັນທະນາ ແມ່ນບໍ່? ເອີ ເພິ່ນວ່າມາເຕັມທີ່ເລີຍ ເພິ່ນວ່າ ມາຍາມໃດກໍໄດ້ ເພາະວ່າແນວຊ່ວງນີ້ປິດຮຽນຫັ້ນເດ້ ຢຸດຮຽນ. ເອີຍ ຖືວ່າປິດຮຽນ ລໍຖ້າແຕ່ປີຕໍ່ມາເນາະ. ໂດຍ. ບາດນີ້ຈະໄດ້ລະ ຄັນວ່າຕົກຮຽນນີ້ ຕົກຍ້ອນຫຍັງບາດນີ້? ຍິມຈັກວິຊາ ເສັງບໍ່ໄດ້ ບໍ່ໄດ້ໄປແກ້ວຽກບ້ານບໍ່ ຫຼືວ່າແນວໃດ? ເສັງ ບໍ່ມີວຽກບ້ານເສັງ. ຮະ? ແບບວ່າເສັງ ຖືວ່າຮູ້ແລ້ວບໍ່ ຫຼືວ່າບໍ່ທັນຮູ້ບໍ່ ຫຼືວ່າຈັ່ງໃດ? ບໍ່ທັນຮູ້ ທັນຮູ້ຜົນສອບ ມີແຕ່ວ່າໄປຈົດຮຽນປີໜ້າຈຶ່ງຮູ້ເນາະ. ເອີ ແຕ່ວ່າໄປຈົດຮຽນວ່າຊິຂຶ້ນ ປ.ຫຍັງກໍຮູ້ໃນມື້ຈົດຮຽນນັ້ນນະ ໄປ ແບບຄືວ່າປະຖົມນະ ເຮົາເສັງແລ້ວກໍປະເລີຍ ບໍ່ຮູ້ວ່າຕົກຫຼືຂຶ້ນ. ໂດຍ ປົກກະຕິແລ້ວເຮົາຕ້ອງໄດ້ແຈ້ງເນາະ ໃຫ້ນັກຮຽນເພິ່ນມີກຳລັງໃຈເດ້ ວ່າຜູ້ໃດເສັງຕົກກໍພໍໄດ້ວ່າ ເອີ ໄດ້ໄປເສັງ ຂໍເສັງນຳໃໝ່ເດ້. ທາງນີ້ບໍ່ມີ ປົກກະຕິ ມີແຕ່ວ່າເສັງແລ້ວເລີຍເນາະ. ເອີ ຖືວ່າມີແຕ່ມັດທະຍົມເນາະ. ເຮົາກໍບໍ່ຮູ້ແຫຼະ ມັນດົນ ບາງທີຊ່ວງເຮົາກໍຕ່າງ ຊ່ວງນ້ອງເພິ່ນກໍຕ່າງເດ້. ໂດຍ ໂດຍ. ຊ່ວງນ້ອງເພິ່ນຮຽນກໍຕ່າງ ຊ່ວງເຮົາຮຽນບາງທີມີ ຊ່ວງນ້ອງບໍ່ມີ ມັນຈະປ່ຽນເລີຍນະ. ໂດຍ ແຕ່ລະໂຮງຮຽນ ຖືວ່າໃນຊ່ວງປະຖົມນີ້ເພິ່ນຊິມີນະໂຍບາຍສູງ ບາງທີກໍສະໜັບສະໜູນ ເພິ່ນກໍອະນຸໂລມຂຶ້ນເລີຍ. ອະນຸໂລມຂຶ້ນເລີຍ ບາງທີກໍ ໂດຍ ສ່ວນຫຼາຍປະຖົມນີ້ຍາກຊິຕົກ. ໂດຍ ເພາະວ່າເປັນຊ່ວງທີ່ວ່າພັດທະນາການໃໝ່ໆເນາະ ໂດຍ ຮຽນຮູ້ໄປໃໝ່ໆ ມັນຕ້ອງໄດ້ເລື່ອນຂັ້ນຂຶ້ນໄປເລື້ອຍໆ ເລື້ອຍໆ ເລື້ອຍໆ ເຮົາກໍຊິ ຄວາມຮູ້ມັນກໍຊິເລື່ອນໄປນຳເລີຍແນວນັ້ນນະ. ໂດຍ ຄັນຈະຢູ່ໝ່ອງເກົ່າ ຄວາມຮູ້ກໍຍັງສ່ຳເກົ່າ. ໂດຍ. ປີນີ້ ປ.ຫຍັງ ປ.4 ເນາະ. ປີນີ້ ປ.4 ປີໜ້າ ປ.5 ຄວາມຮູ້ກໍຊິເປັນຜູ້ໃຫຍ່ຂຶ້ນ ປ.5 ຮຽນຮອດ ປ.5 ກໍມີຜູ້ບ່າວອີກບາດນີ້ ໄປຮອດ ມ.1 ມີຜູ້ບ່າວອີກ. ມ.1 ມ.1 ມ.2 ຍັງຮຽນຢູ່ກັບບ້ານຕິເນາະ. ຮຽນສ່ຳບ້ານ. ພຽງ ໂອ້ ພຽງ ມ.4 ບໍ່? ໂດຍ. ເອີ ບໍ່ແມ່ນ ມ.6 ມ.5 ມ.7. ເອີ ຖືວ່າ ມ.5 ມ.6 ມ.7 ຖືວ່າໄປຮຽນຢູ່ນອກບ້ານເນາະ. ໂດຍ ມ.7 ຈຸລາພຸ້ນແຫຼະ. ຖືວ່າແຕ່ຈຸລາພຸ້ນແຫຼະພີ່ນ້ອງເອີຍ. ໄປຕັ້ງແຕ່ ມ.1 ນີ້ມັນກໍເຕັມແລ້ວໂຮງຮຽນ. ເຕັມກໍແມ່ນ ແບບວ່ານ້ອງເພິ່ນກໍຍັງນ້ອຍເດ້ ເພາະເສັ້ນທາງໄລຍະກໍມັນໄກ ໄລຍະທາງກໍ ຂັບລົດຂັບຍົນ ແຮ່ງ ຄັນສົມມຸດບໍ່ມີເງິນກໍຮຽນສ່ຳ ມ.4 ຢູ່ບ້ານກໍຖືວ່າຜ່ານແລ້ວສ່ຳນັ້ນ. ໂດຍ ຖືວ່ານ້ອງພິດນີ້ຮອດຫ້ອງໃດໝໍ ນ້ອງພິດນີ້ ບໍ່ຮອດໃສ. ຮອດຫ້ອງຫຍັງຊະ? ຮອດ ຮຽນສ່ຳຫ້ອງ ປ.4. ເອີ ປ.4 ແຕ່ວ່າເຮົາບໍ່ມີທຶນແລ້ວກໍອອກເລີຍເນາະ. ໂດຍ. ເອີ ບໍ່ມີເງິນມີຄຳ ປົກກະຕິແລ້ວພີ່ນ້ອງເອີຍ ບໍ່ມີ. ຂະໜາດບ່າວສາຍຮຽນຍັງພຽງ ມ.4 ກໍຍັງອອກແຫຼະ. ບ່າວສາຍກໍຖືວ່າສູງກວ່າເອື້ອຍແລ້ວ. ເປັນ ມ.4 ບໍ່ມີເງິນ ບໍ່ມີລົດ ໂດຍ ສຳລັບແລ້ວກໍຊິຍ່າງໄປກໍເພື່ອຊິຮອດໂຮງຮຽນກໍສວຍແຫຼະ. ໂດຍ ວ່າບ້ານເຮົາກັບໂຮງຮຽນທີ່ຈຸດທີ່ວ່າເຮົາຮຽນເນາະ ກໍຍັງວ່າໄກພໍແຮງ ແຕ່ນ້ອງພິນ ບ້ານນ້ອງພິນ ບ້ານນ້ອງຈັນທະນາອີກ ໄປຮຽນຈຸດດຽວກັນໝ່ອງຫັ້ນ ແຮ່ງໄກ ແຮ່ງໄກ ຄູນສອງ ເນາະ ບ້ານເຮົາກໍ 4 ຫຼັກນີ້ ກໍມາຕົວນີ້ກໍແມ່ນ 5 ຫຼັກ 6 ຫຼັກໝົດ. ເອີ ລວມມີຮອດ 10 ບໍ່ຈັກ. ກໍຊິປະມານນັ້ນພຸ້ນແຫຼະ ເພາະວ່າຕັ້ງແຕ່ນີ້ ຕັ້ງແຕ່ບ້ານເຮົາມາຫານີ້ກໍ 4 ຫຼັກແລ້ວເດ້ ບ່າວສາຍ. ໂດຍ. 4 ຫຼັກ 5 ຫຼັກນີ້ແຫຼະ ປະມານນີ້ແຫຼະ. 4 ຫຼັກ ແຕ່ບ້ານອີກໄປຈົນໂຮງຮຽນອີກກໍ 4 ຫຼັກ. ພໍດີຢາກເຂົ້າເປັນ 10 ອີ່ຫຼີ ຄືວ່າໄດ້ນີ້ 10 ຫຼັກແຫຼະ. ເອີ ອົດທົນເດີອີ່ຫຼ້າເດີ ສູ້ ເພື່ອຄວາມຮູ້ຄວາມສາມາດຂອງເຮົາເດ້ ສະຫຼາດຫຼັກແຫຼມເມື່ອໜ້າ. ເຮົາຮູ້ ຄ່ອຍຮູ້ຄ່ອຍຮຽນເອົາໄປເທື່ອລະກ້າວ. ຍາກຢູ່ບໍ່ຂຸດນີ້? ຍາກ ມີຫີນຫຼາຍເນາະ. ມີແຕ່ຫີນເຕັມທີ່ ຫີນນີ້. ເຫັນຢູ່ ບ່າວໂກຂຸດມື້ວານນີ້ ໂອ້ ບ່າວໂກ ແລ້ວກະອ້າຍເມກຂຸດ. ສາຍບໍ່ໄດ້ມາ. ຄາຕະເລີນ. ຄາຕະເລີນກ່ອນ ຕະເລີນບັນໄດ. ດີແຕ່ແອວບໍ່ຫັກຕິ ຫງາຍທ້ອງປາງງາງເລີຍ. ຄືແບບວ່າຕົກກົກໄມ້ເລີຍແຫຼະນະ. ບາງຄົນຕົກຂັ້ນໜຶ່ງກໍເຈັບ ແລ້ວນີ້ແຮ່ງຕັ້ງແຕ່ຂັ້ນທີສອງຢູ່ເທິງ. ບັນໄດມີຈັກຂັ້ນ? ບັດນີ້ມີເຈັດຂັ້ນ. ມີເຈັດຂັ້ນ ພໍດີຕັ້ງແຕ່ຂັ້ນທີຫ້າ ທີຫົກ ໂອ້ຍ ຕົກລົງມາຮອດດິນ. ແບບນີ້ເລີຍ ຕົກຫງາຍທ້ອງເລີຍ ຕຸ້ມເລີຍ ສຽງດັງແບບວ່າຄືແບບໝາກພ້າວຕົກ. ເຫັນໝາກພ້າວຕົກ ຈາກມັນສຽງຄວາມດັງແຮງ ຈະຕຸ້ມເລີຍໂລດເນາະ ແຕ່ວ່າສຽງດັງຕຸ້ມໂລດນະ. ໃຊ່ ແຕ່ວ່າບໍ່ມີອີ່ຫຍັງ ບໍ່ມີຫີນມີສັງນະ ແຄ່ມີຫີນນີ້ຖືກຫົວນີ້ຊ້ຳບໍ່ວ່າໂລດ. ເຈັບແບບບໍ່ມີຄວາມໝາຍມື້ວານນີ້. ເອົ້າ ແບບພະລາດມື່ນເດ້ເນາະ ບ່າວສາຍເນາະ ມັນແບບວ່າບໍ່ໄດ້ຕັ້ງໃຈ. ເຮົາກໍບໍ່ຮູ້ດອກວ່າເຮົາເຈັບ ຄັນເຮົາຮູ້ເຮົາກໍ ໂອ້ຍ ຊິລະວັງກວ່ານີ້ແຫຼະເນາະ. ໂອເຄເນາະ ກະຊິປະມານນີ້ພີ່ນ້ອງເອີຍ ມື້ນີ້ວ່າຊິມາຂຸດຫ້ອງນ້ຳຊ່ອຍນ້ອງເພິ່ນ ກະນ້ອງເພິ່ນເຮັດຮຽບຮ້ອຍ ກະເລີຍວ່າມາອັບເດດ ອັບເດດຜົນແລ້ວ ຖືວ່າແລ້ວ ສຳເລັດມື້ນີ້ ທາງນ້ອງເພິ່ນຂຸດ ໂດຍ ມີແຕ່ວ່າລໍຖ້າວ່າປອກວິດເນາະ. ລໍຖ້າຫຼາຍໆຢ່າງແຫຼະ ຫ້ອງນ້ຳ ເພາະ ໂດຍ ບໍ່ຮູ້ວ່າ ມີແຕ່ຖາມ ລອງຖາມທີມງານກ່ອນວ່າເພິ່ນຊິເຮັດໝົດໃດໝົດໃດຫັ້ນນະ. ໂດຍ ເຮົາກໍຊິຮູ້ຕໍ່ເລີຍ. ໂດຍ ທີ່ກໍຊິໄດ້ມາຊ່ວຍ ບາງທີເພິ່ນກໍຊິກໍ່ນະ ຍ້ອນປອກແບບຄືຫ້ອງນ້ຳນ້ອງລອຍນ້ອງຫຍັງກໍມີ. ໂດຍ ວ່າປອກຢູ່ນອກຫ້ອງນ້ຳຢູ່ຫັ້ນນະ. ໂອ້ ບາງທີກໍມີ ແຕ່ວ່າເຮົາຍັງບໍ່ທັນຮູ້. ໂດຍ ໂດຍ ບາງທີທີມງານເພິ່ນມາ ເຮົາກໍຖາມທີມງານ ໂດຍ ອີກຄັ້ງເນາະ. ໂດຍ ເພາະວ່າເຮົາກໍຕິດຕາມທີມງານໄປເລື້ອຍໆເລີຍນະ. ໂດຍ ວ່າມີຫຍັງພໍໄດ້ຊ່ວຍ ເຮົາກໍຊ່ວຍຕາມຫຼັງ ເຮົາບໍ່ເປັນຊິວ່າລົງມືກ່ອນນະ. ໂດຍ ເພາະວ່າ ອ້າຍລົງມືກ່ອນບໍ່ເປັນ ວ່າເຮົາ ເພາະວ່າມັນບໍ່ມີຜູ້ໃຫຍ່ທາງເຮົາຊິຊ່ອຍ. ໂດຍ ເຮົາກໍຕ້ອງໄດ້ຊ່ອຍເບື້ອງຫຼັງຂອງພວກອ້າຍ ເປັນຜູ້ທີ່ໜູນຫຼັງ. ໂດຍ ກໍຖືວ່າລວມແລ້ວເປັນຜູ້ທີ່ວ່າຊ່ວຍແຮງງານນີ້ແຫຼະ. ໂດຍ ຊ່ວຍມາອັບເດດ ມາດັນ ມາຖາມຂ່າວ ຖາມຂ່າວນີ້ແຫຼະວ່າໄປຮອດຂັ້ນໃດເນາະ. ຄວາມຄືບໜ້ານະ ຄວາມຄືບໜ້າ ຄືນີ້ເດ້ເນາະ ເອື້ອຍໜູນາກໍຖ່າຍຄວາມຄືບໜ້າຫ້ອງນ້ຳ. ໂດຍ ໃນນັ້ນມັນຊິເປັນ ວ່າໄປຮອດຂັ້ນໃດຂັ້ນໃດເນາະ. ເພາະໃນວັນທີມງານຂຸດ ຊິອັບເດດຄູ່ມື້ຄູ່ມື້ແຫຼະ ຈົນນ້ອງ ໂດຍ ຈັນທະນາເບິ່ງຍາກມາກ ມາຄູ່ມື້ ຈົນນ້ອງຈັນທະນາໃຫຍ່ເປັນສາວເລີດແລ້ວແຫຼະ. ພວກອ້າຍຊິມາພຸ້ນແຫຼະ ຈົນແລ້ວເຮືອນພຸ້ນແຫຼະ. ເຮົາຍັງມາຊ່ວຍນ້ອງເດ້ ຖ້າແລ້ວເຮືອນກະດົນໆເທື່ອອີກແຫຼະໄດ້ມາເນາະ. ໂດຍ ເພາະວ່າມັນບໍ່ມີຫຍັງເດ້. ຊ່ວງແບບວ່າອັບເດດເຮືອນນີ້ມັນມີຈັກມຸງບໍ່ຈັກຕອກນັ້ນແອມນັ້ນແອມນີ້ນະ ມັນຊິຫຼາຍຄວາມຂຶ້ນນະ. ບາງທີຜູ້ໃຫຍ່ເພິ່ນຢາກເບິ່ງເນາະວ່າ ໂດຍ ຮອດໃສ ອັນໃດມັນບໍ່ຖືກຕ້ອງ ເພິ່ນກໍຊິແຈ້ງໃຫ້ທີມງານ ໂດຍ ໃສ່ແນວນັ້ນແນວນີ້ ຫຼືວ່າຊື້ເຕີມຕົວນັ້ນຕົວນີ້ ມັນກໍງ່າຍ ຫຼາຍໆ ນັ້ນນະ ຫຼາຍໆຊ່ອງເຂົ້າມາ ມັນກໍຊິເຫັນທຸກມຸມໝົດນະ. ໂດຍ ຄິດວ່າແລ້ວກໍເຫັນຄູ່ມື້ເລີຍ ທຸກຊົ່ວໂມງ ແຕ່ວ່າອັບເດດທຸກໆການເຄື່ອນໄຫວ. ໂດຍ ອັບເດດນ້ອງເຮັດຫຍັງມື້ນີ້ຫັ້ນນະ. ໂດຍ ຜູ້ໃຫຍ່ເພິ່ນຢາກເບິ່ງນ້ອງເດ້ ເພາະຜູ້ໃຫຍ່ເພິ່ນເອັນດູ ຫຼືວ່າຮັກນ້ອງແຫຼະນະ. ໂດຍ ກໍຊິເບິ່ງນ້ອງເລີຍວ່າມື້ນີ້ເຮັດຫຍັງ. ຍິ້ມ ດີໃຈເດ້ ນ້ອງເພິ່ນດີໃຈເດ້ ທີ່ວ່າເຫັນ ສິ່ງແລກທີ່ວ່ານ້ອງເພິ່ນເຫັນເນາະ ກໍຄືໄດ້ໄມ້ແປ້ນເນາະ. ໂດຍ ໄດ້ໄມ້ແປ້ນໄມ້ເສັ້ນມາ ພີ່ນ້ອງເອີຍ. ລ່າສຸດກໍຄືມື້ວານນີ້ໄດ້ທັງເສົາ ແລ້ວກໍໄດ້ທັງຂ່າວດີຂຸມຫ້ອງນ້ຳນ້ອງເພິ່ນອີກເນາະ. ໂດຍ ມີແຕ່ລໍລຸ້ນຕໍ່ໄປອີກ ພີ່ນ້ອງເອີຍ ວ່າ ຕາມມາເທື່ອລະໜ້ອຍ ເທື່ອລະໜ້ອຍ. ລໍລຸ້ນລໍອັບເດດເບິ່ງທາງທີມງານເຮົານຳເນາະ. ກະຊິປະມານນັ້ນແຫຼະມື້ນີ້ ບ່າວສາຍ. ກະຊິ ແມ່ນ ເພາະວ່ານີ້ກະ 27 ນາທີແລ້ວ. ໂດຍ ມີແຕ່ຊິໃຫ້ທາງບ່າວສາຍເພິ່ນອັບເດດຕໍ່ເນາະ. ຈັກຊິອັບເດດຫຍັງຕໍ່ໄປ. ໂດຍ ຫານ້ອງພິນ. ໂດຍ ໄປເຮັດບຸນເນາະ ເພິ່ນກໍຍັງບໍ່ໄດ້ຖາມເລື່ອງລາວນ້ອງເລີຍ ບໍ່ທັນໄດ້ເຂົ້າໄປຈັກເທື່ອໄດ໋ນີ້ເນາະ. ໂດຍ FC ເພິ່ນກໍຊິຖາມຢູ່. ໂດຍ ຜູ້ໃຫຍ່ເພິ່ນກໍຖາມຢູ່ວ່າໄດ້ເຮັດບຸນນະ. ໂດຍ ກໍໄປຖາມນ້ອງເພິ່ນຫັ້ນແຫຼະ ມີ ໂດຍ ບາງທີພໍໄດ້ຖືກເລກຖືກເບີ ບໍ່ເຄີຍຖືກເລກ. ໂດຍ ໂອເຄ ມີແຕ່ສ່ຳນັ້ນແຫຼະພີ່ນ້ອງ. ໂດຍ ໂອເຄເນາະ ກະເອື້ອຍກະຊິໄດ້ຂໍໂຕກັບກ່ອນເລີຍ ກັບເລີຍເດີ ກັບປະບ່າວສາຍແລ້ວບັດນີ້ ກັບເລີຍ. ໂດຍ ມາກັບບ່າວສາຍສອງຄົນ ມື້ນີ້ໃຫ້ບ່າວສາຍເພິ່ນເປັນໂຊເຟີພີ່ນ້ອງເອີຍ ມືຊິງແດ່ນີ້ ເພາະວ່ານ້ອງເນັດ ບ່າວມິກເພິ່ນກໍຍັງຕິດພາລະກິດ ບໍ່ທັນໄດ້ເຂົ້າມາເທື່ອເນາະ. ຍັງຊິໄດ້ເຂົ້າມາອີກລອບພຸ້ນແຫຼະ ທີມງານກໍໄດ້. ໂອເຄ ໂອເຄ ພີ່ນ້ອງເອີຍ ກໍຖືວ່າ ໂອ້ ນ້ອງເພິ່ນກໍລວດເລັວທັນໃຈ ພີ່ນ້ອງເອີຍ. ວ່າຊິມາຂຸດຫ້ອງນ້ຳກັບບ່າວຊາຍເນາະ ແຕ່ດັນວ່ານ້ອງເພິ່ນເຮັດແລ້ວ ພີ່ນ້ອງເອີຍ. ເພາະວ່າຄືວ່າແຫຼະເນາະ ນ້ອງເພິ່ນກໍດີໃຈ ພີ່ນ້ອງເອີຍ ທີ່ວ່າໄດ້ຫ້ອງນ້ຳ ນ້ອງເພິ່ນກໍຄືຢາກໃຫ້ແລ້ວໄວນີ້ແຫຼະ ພີ່ນ້ອງເອີຍ. ເພາະວ່າໄດ້ມີໝ່ອງຖ່າຍສະດວກເນາະ ເພາະວ່າຊ່ວງນີ້ກໍເປັນຊ່ວງທີ່ວ່າລະດູຍາມຝົນແຫຼະ ພີ່ນ້ອງເອີຍ ຊິໄປຂ້າງນອກກໍຍາກເນາະ. ຖ້າມີຂອງເຮົາເອງມັນກໍງ່າຍ ພີ່ນ້ອງເອີຍ. ກະຊິປະມານນີ້ ພີ່ນ້ອງເອີຍ. ກ່ອນອື່ນກະສາວໜູນາກາບຂໍຂອບໃຈຫຼາຍໆເດີເນາະ ພໍ່ໆແມ່ໆ FC ສູ່ຜູ້ສູ່ຄົນ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ. ສາວໜູນາກໍຂໍອວຍໄຊໃຫ້ພອນໃຫ້ພໍ່ໆແມ່ໆສູ່ຜູ້ສູ່ຄົນ ຈົ່ງມີຄວາມສຸກກາຍສະບາຍໃຈເດີເນາະ ການເງິນການງານກໍຂໍໃຫ້ເຮັງໆປັງໆ ພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປ ສຳລັບຄລິບນີ້ສາວໜູນາຂໍກ່າວຄຳວ່າ ສະບາຍດີ ບາຍບາຍ.